າບຂຶ້ນມາ ໃນມື້ນີ້ກະຕອນເຊົ້າໆ ພີ່ນ້ອງເນາະ, ບັນຍາກາດຕອນເຊົ້າໆ ພີ່ນ້ອງ ກະໄດ້ເດີນທາງເຂົ້າມາທາງບ້ານທາງເຮືອນຂອງລຸງອາດເພິ່ນຄືເກົ່າ ພີ່ນ້ອງເນາະ. ເອົາ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກະ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂດຍພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະ ກະເປັນມື້ວັນພຸດພີ່ນ້ອງເນາະ. ກະເປັນມື້ທ່ານວັນດີແດ່ມື້ນີ້ພີ່ນ້ອງເອີຍເນາະ. ກະເປັນມື້ສຳຄັນອີກມື້ໜຶ່ງກໍວ່າໄດ້ພີ່ນ້ອງເນາະ ເພາະວ່າມື້ນີ້ກໍເປັນວັນເກີດຂອງນ້ອງພັດໄຊພີ່ນ້ອງເນາະ ວັນທີ 28 ເດືອນ 5 2006 ພີ່ນ້ອງເນາະ. ນ້ອງພັດໄຊເກີດພໍດີຄົບຮອບ 19 ປີພີ່ນ້ອງເນາະ. ຖືວ່າ 19 ປີເຕັມ 19 ປີສົມບູນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະຝາກພໍ່ແມ່ພີ່ນ້ອງອວຍພອນໃຫ້ນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ມື້ນີ້ກໍຂໍໃຫ້ອວຍພອນໃຫ້ຕົວເອງພີ່ນ້ອງເນາະ ໃຫ້ຕົວເອງມີແຕ່ຄວາມສຸກຄວາມຈະເລີນພີ່ນ້ອງເນາະ. ມີແຕ່ຮອຍຍິ້ມ ເຮັດຫຍັງກໍຂໍໃຫ້ຈະເລີນໄປໜ້າພີ່ນ້ອງເນາະ ໃຫ້ມີແຕ່ຄົນຮັກຄົນແພງພີ່ນ້ອງເອີຍ. ຖືວ່າຍັງບໍ່ຮອດເລກສອງຢູ່ນ້ອງພັດໄຊເນາະ ຫາກະ 19 ປີພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຄືນ້ອງພັດໄຊເຂົ້າມາທາງບ້ານໄທຫາດມື້ນີ້ກະ ທາງສາວບຸນເພິ່ນກະເຂົ້າມາແລ້ວພີ່ນ້ອງເນາະ. ດຽວຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງຊົມວ່າມື້ນີ້ທາງລຸງອາດເພິ່ນຊິເຮັດຫຍັງພີ່ນ້ອງເນາະ ມີວຽກເຮັດຢູ່ບໍ່ພີ່ນ້ອງ ຄືວ່າແນວໃດເນາະ. ບັນຍາກາດກໍສີຄຶ້ມໆ ມື້ນີ້ພີ່ນ້ອງເນາະ ຈັກວ່າຝົນຊິຕົກມາແລ້ວອີກແລ້ວບໍ່ຈັກພີ່ນ້ອງເນາະ. ເບິ່ງພີ່ນ້ອງ ດຽວກັບເບື້ອງຫຼັງກ່ອນ. ໂອ້ ປາດໂທ້ ຄຶ້ມຟ້າຄຶ້ມຝົນມາແລ້ວ. ໂອ້ຍ ຕົກແທ້ໆ ມື້ນີ້ ກຳລັງວ່າຫົນຖອກຫົນທາງກຳລັງແຫ້ງເນາະ ວ່າດອກຊິຕົກມາອີກບໍ່ຈັກ. ມັນກຳລັງແຫ້ງເບິດພີ່ນ້ອງເອີຍ. ອັນຍັງໄຮ່ນາກໍກຳລັງວ່າແຫ້ງ ກຳລັງບໍ່ມີນ້ຳເນາະ. ນີ້ແຫຼະ ເບິ່ງຂອນໄມ້ແລ້ວກໍ ທາງສາວບຸນມາແຕ່ເຊົ້າມື້ນີ້ເນາະ. ກົບອ່ອນ ໂອ້ ຄືດວ່າກົບພີ່ນ້ອງເນາະ. ໄດ້ຢູ່ໃສເດ້ລຸງ? ໂອ້ ຄັນພາກັນມານັ່ງຢູ່ພີ້ ອັນນີ້ເນາະ. ສະບາຍດີເດີ ທາງນັ້ນ ສະບາຍດີລຸງອາດ. ໃຊ່ຫວາ ເວົ້າຄ່ອຍແທ້ ເວົ້າຫຍັງບໍ່ໄດ້ຍິນ. ບັດເຮົາໄດ້ສາມທົ່ງນາຍັງໄດ້ຍິນເບິດຫວາ. ໂດຍ ຕອນເຊົ້າສຽງຍັງບໍ່ດັງ. ສຽງບໍ່ດັງບໍ່? ໂດຍ ຫາກໍຕື່ນນອນເນາະ. ຕື່ນນອນຍັງໂຊບຢູ່ຕິ. ແມ່ນ. ມາສາຍດຽວບໍ່? ໂດຍ. ນ້ອງນິວເດ້ ເປັນຈັ່ງໃດຄືບໍ່ເຫັນໜ້າເຫັນຕາເດ້ນີ້? ຄືວ່າຊ່ອງເພິ່ນມີບັນຫາບໍ່ ເພິ່ນວ່າ ຄືວ່າຊ່ອງມີບັນຫາຫຼາຍ ເພິ່ນຫຼາຍມື້ນີ້ແຫຼະເນາະ. ໂດຍ FC ກໍຖາມຫາຫຼາຍຄົນຢູ່ ເພິ່ນວ່າ. ແຕ່ພໍ້ກັນຢູ່ນັ້ນເນາະ ບ້ານ ບ້ານເນາະ ໄອ້ບ່າວສິງ. ເອີຍ ບ່າວສິງ. ແຕ່ພໍ້ ຢູ່ນັ້ນກໍຫາ ໂອເຄ ບໍ່ຫາໂທດນະ. ພໍ້ແຕ່ມື້ນັ້ນກໍບໍ່ໄດ້ພໍ້ກັນເລີຍ. ແມ່ນ ພໍ້ແຕ່ມື້ນັ້ນແຫຼະ. ໂດຍ ເພິ່ນວ່າຊ່ອງມີບັນຫາວ່າ ແຕ່ກໍຄືວ່າໄດ້ແລ້ວມື້ວານນີ້. ທາງເບິ່ງມື້ນີ້ຈັກວ່າເພິ່ນເຂົ້າມາຫາທາງລຸງອາດບໍ່ຈັກ. ທາງເບິ່ງເນາະ. ຫຼາຍມື້ເຕີບລາວກະ ລາວຈົນວ່າຊິຕັ້ງຊ່ອງໃໝ່ແລ້ວ ເພິ່ນແຊັດມາຖາມ. ບໍ່ພໍ້ກັນຫຼາຍມື້ເດ້. ໂດຍ ນີ້ຄືເວົ້າແຫຼະ ຕອນນີ້ເພິ່ນແບບໃຫ້ໃຜເຮັດຊ່ອງໃໝ່ກໍເພິ່ນຢາກທົດສອບ ຍາກເດ້ ຍາກ. ບາງທີບາງຄົນຫັ້ນເຮັດແລ້ວກໍເລັ່ງອອກໄປລ້າໆ ບໍ່ມີເຫດຜົນຫຍັງເລີຍ. ບາງເທື່ອຜ່ານມີຫຍັງເບິດແລ້ວກໍຍັງເລັ່ງອອກໄປແບບ ເລັ່ງອອກໄປ. ແບບ ໂດຍ ບໍ່ບຸນບ້ານປ່າໄດ້ຈົນຍອມເນາະ. ສອງສາມຮອບລາວຕັ້ງຊ່ອງໃໝ່ແລ້ວ. ຕັ້ງແຕ່ເຮົາຖ່າຍຄລິບຢູ່ດີໆ ຄືເອົາລົງຢູ່ນີ້ ພໍເມືອຕອນແລງນີ້ ເຮົາເຂົ້າໄປເບິ່ງໃນຊ່ອງ ບໍ່ມີຊ່ອງເຮົາ ອອກເບິດເລີຍ. ໂດຍ ແບບບໍ່ມີສາເຫດເລີຍນະ. ໂອ້ ເດ້ງອອກ ອັດຕະໂນມັດ. ອັນນີ້ກໍເຫັນເພິ່ນສົ່ງມາໃຫ້ເບິ່ງ ເພິ່ນກໍວ່າເດ້ງອອກ ເພິ່ນວ່າ. ໂອ້ ເດ້ງອອກແຕ່ມື້ຄືນນີ້ ເພິ່ນວ່າ. ບໍ່ມີອັນຊ່ອງເລີຍ. ຊ່ອງຂອງອັນນາຍ ຂ້ອຍກໍເປັນ ຕະກີ້ຊ່ອງໃຫຍ່ ຕື່ນມານີ້ກົດເຂົ້າຢູທູບບໍ່ໄດ້ ເອົ້າ ມັນເດ້ງອອກຕະຫຼອດ ຊ່ອງຫຼັກເລີຍຮະ. ແມ່ນ. ຊ່ອງໃຫຍ່. ໂອ້ ຊ່ວງນັ້ນອອກແລ້ວກໍມີບັນຫາ ເລື້ອຍເນາະ ຈົນ ເລື້ອຍຂະໜາດຕອນນັ້ນນະ. ອາຈານລາວຈົນໃສ່ຫົວງ່ອຍລາວ 3 ມື້ລາວໄປເຮັດໃຫ້. ໂດຍ. ແຕ່ກໍມັນກໍຄືເວົ້າແຫຼະ ໂຕນີ້ຫັ້ນ ມັນ ເພື່ອເພິ່ນຊິທົດສອບວ່າເຮົານີ້ ກົດຫຼາຍເດ້ ກົດຫຼາຍ ຂຶ້ນມາຫຼາຍດຽວນີ້ ເປັນຂອງເຮົາແທ້ບໍ່ ຢືນຢັນເປັນຂອງເຮົາ ຕົວຕົນ ຕົວຕົນ. ໂດຍ. ແມ່ນວ່າ ບໍ່ງ່າຍເນາະ. ແມ່ນ ເຮັດຫຍັງກະ ຖ້າເຮັດມີລາຍໄດ້ນັ້ນ ຍິ່ງມີລາຍໄດ້ຍິ່ງອັນຍາກ ຄືເວົ້າແຫຼະ. ຄັນເຮົາຕັ້ງ ໄກຈະບໍ່ໄດ້ອ້າຍ ໄກ່ເອື້ອຍ. ໂອ້ ໄກ່ເອື້ອຍ. ໂອ້ ໄກ່ລຸງອາດບໍ່ມີຈັກໂຕດອກເນາະ. ມີ. ເພາະວ່າລາວຫາຊິມາຢູ່ເດ້ເນາະ. ໂດຍ ມາແຕ່ດົນແລ້ວບໍ່ສະ ທາງສາວບຸນ? ແມ່ນ ມາແຕ່ດົນເຕີບແລ້ວ ນັ່ງຫຼິ້ນກັບແມ່ອາດກ່ອນ ຢ້ານລາວເຫງົາ. ບໍ່ໄດ້ຫາລາວມາມື້ໃດຕິ? ໂດຍ. ບໍ່ໄດ້ມາຫາຫຼາຍມື້ແລ້ວ. ນັ່ງຫົວກ່ອນ ເພາະວ່າມື້ນີ້ກະວ່າສົ່ງນ້ອງພິງ ແລ້ວກະ ໂອ້ ສົ່ງເພິ່ນມາໂຮງຮຽນ. ໂດຍ. ລົງມາຫຼິ້ນນຳທາງແມ່ອາດກ່ອນ ບໍ່ໄດ້ລົງມາຫຼາຍມື້ໃດ. ຄິດຮອດລາວແລ້ວບໍ່? ຄິດຮອດລາວແຫຼະ ລົງມາກ່ອນວ່າ ຈັກວ່າຊິຄິດຮອດຢູ່ບໍ່? ລຸງອາດເດ້ສະ ຄິດຮອດສາວບຸນຢູ່ບໍ່? ຄິດຮອດ. ໃຄເດ້ເນາະ. ຄິດຮອດເບິດສູ່ຜູ້ສູ່ຄົນຫັ້ນລະ. ຄິດຮອດທຸກຄົນທີ່ເຂົ້າມາຫາລາວວ່າ. ໂດຍ. ມື້ນີ້ບໍ່ໄດ້ໄປທາງພຸ້ນບໍ່ສະມື້ນີ້? ມື້ນີ້ບໍ່? ໄດ້ໄປຫາບ່າວສິງບໍ່? ວ່າຊິໄດ້ໄປບໍ່ ເພາະວ່າຂຶ້ນໄປນີ້ກະຢ້ານເຂົ້າບ້ານ. ໂອ້ ໂດຍ. ບໍ່ຮູ້ ແຕ່ວ່າຍັງບໍ່ຮູ້ວ່າຊິໄປທາງໃດແລ້ວ ນັ່ງຫຼິ້ນກັບອ້າຍກ່ອນວ່າ. ນີ້ແຫຼະ ຍັງວ່າຢ້ານຝົນຕົກມາອີກ ມານີ້ກໍ ດິນລາວນີ້ແຫຼະບໍ່ໄດ້ເອົາຈັກເທື່ອ ຍັງວ່າ. ມັນໜຽວເດ້ເນາະ. ໂດຍ ຄະແນນວ່າ ຊີ້ນີ້ຊວນບໍ່ນັ້ນເດ້. ໂດຍ ພໍດີກະເທີນເນາະ ຊິແລ້ວກໍບໍ່ແລ້ວ ຄະແນນວ່າອັນບໍ່ຕົກມື້ນີ້ ຈັກວ່າຊວນໄດ້ຢູ່ບໍ່ຈັກ ຊ່ວງແລງໆນີ້. ກະຖ້າວ່າໄດ້ເອົາເສົາຂຶ້ນນີ້ ຊວນໄວ້ໃສ່ໝ່ອງເສົາເນາະ. ຜູ້ໃດລາວວ່າຄອກໄກ່ລາວພຸ້ນ. ແມ່ນແລ້ວ ນັ້ນກ່ອນ. ໂດຍ ຄືວ່າທາງນັ້ນປະມັນໄຫຼລົງໄຮ່ນາເລີຍບໍ່? ບໍ່ໃສ່ເລີຍເນາະ. ເຂົ້າໄຮ່ນາຄືຊິງາມເນາະ ເພາະວ່າ ແມ່ນ ໄກ່ເດ້ ຊິງາມຫຼືຊິຕາຍຈັກໜ້ອຍ ມັນປຸຍຂີ້ໄກ່ໄຫຼລົງໄປຫຼາຍເນາະ. ງາມເດີ. ງາມບໍ່? ແມ່ນ ແລ້ວໃສ່ຜັກໃສ່ຫຍັງກໍງາມ. ທາງນີ້ລາວວ່າລາວຊິເຈີນໂພນລົງບໍ່? ໂພນລົງກໍໄດ້ ໂຕນີ້ກໍແມ່ນແລ້ວ ເອົາໄປໃສ່ພຸ້ນມັນໄກ ໂຕນີ້ເຮົາເອົາໂພນລົງນີ້ກໍໂອເຄແລ້ວ. ໂດຍ ແຕ່ມັນຄາດນີ້ແຫຼະ ເສົານີ້ແຫຼະເນາະ ບໍ່ມີຄົນຍໍຂຶ້ນ. ໄປແມ່ເຈົ້າໄປ ສີ່ຄົນນີ້ບໍ່ໄດ້ ສີ່ຄົນບໍ່ຂຶ້ນ ຂຶ້ນຍາກເດ້. ຂ້າງລະສອງກໍຈັກບຸເນາະ ຄັນເອົາຢາງຕິດລົດມາ. ຊັ້ນກໍ ຄັນມີຢາງຕິດລົດ ຫົກຄົນຊະໄປ. ໂດຍ. ຄົນ ຈັກສາມຄັນນີ້ຂຶ້ນຢູ່. ກໍຊິນັ້ນແຫຼະ ຫົກຄືວ່າສີ່ເນາະ ສີ່ກໍຈັກໜັກຢູ່ ສີ່ກໍ ສີ່ນີ້ກໍ ບືນໄປແລ້ວ ສີ່ນີ້. ຄືວ່າລຸງອາດຜູ້ດຽວບໍ່? ລາວວ່າຈັບໄດ້ຢູ່ລາວວ່າ. ຈັບໄດ້ຢູ່. ຈັບເສົາ. ຈັບແລ້ວວ່າແຕ່ໜ້າບໍ່ຂຶ້ນເດ້ເນາະ ຈັບໄດ້ແຕ່ບໍ່ຂຶ້ນ. ຈັບຊື່ໆ. ຈັບຊື່ໆ. ອໍ ຄ່ອຍນັ້ນແຫຼະ ດຽວຈັ່ງມີຄົນມາຫຼາຍໆ ຈັ່ງຫາເພິ່ນ. ໂດຍ. ກໍມີດອກ ອັນຊິຊ່ວງອັນນ່າ ທາງບໍ່ຕຽງເພິ່ນກັບມາ. ແມ່ນ. ເພິ່ນການໂຮງຮຽນວ່າມີຊ່າງມີຫຍັງມາເນາະ. ໂດຍ ຫາຄົນ ຫາເພິ່ນ ເພິ່ນມາເນາະ. ມີຊ່າງມາເຮັດ. ຊ່ວງນີ້ກໍບໍ່ມີຄົນເຂົ້າມາ ເພາະວ່າມັນກໍບໍ່ມີຄ່ອຍມີວຽກເຮັດແດ່ຫັ້ນນະເນາະ. ຄືເຮົາ ຄືແບບເຮົາກໍມາຊີ້ແຫຼະ ມາຖາມໄຖ່ ຢ້ຽມຢາມເພິ່ນ ຢ້ຽມຢາມເບິ່ງ. ໂດຍ. ເພາະວ່າກະຍັງບໍ່ມີຫຍັງຄືບໜ້າ ອ້າຍລາວບໍ່ເຫງົາເນາະ ອ້າຍເນາະ. ໂດຍ. ບໍ່ເຫງົາດອກ ມີສຽງໄກ່ນ້ອຍ ສຽງລົດໄຖເນາະ ນ້ອຍນີ້ບຶນບັນບຶນບັນນັ້ນນີ້ ສຽງລົດ ສຽງໄກ່ນ້ອຍຮ້ອງຈິດຈາດຈິດຈາດຢູ່ແຖວນີ້. ຈັກໜ້ອຍເພິ່ນດຳນານີ້ກໍເນາະ. ແລ້ວສະລຸງອາດ ມື້ນີ້ມີແນວເຮັດຢູ່ບໍ່? ວຽກງານເຈົ້າ. ຖາມວ່າມີ ອັນມີຢູ່ ແຕ່ມັນເຈັບແຂນ. ນີ້ ເຈັບແຂນ ນອນ ຍໍອັນນັ້ນມື້ວານ ເຈັບແຂນ. ຍໍບລັອກມື້ວານບໍ່? ເຈັບກົກແຂນ. ໃຊ້ງານຫຼາຍ ເມື່ອວານນີ້ຈັກເຮັດວຽກຍໍບລັອກເນາະ. ແມ່ນ ນັ້ນແຫຼະ ຍັງວ່າລາວເຮັດໝໍ້ຮອດມື້ແລ້ວເຊີຍ ລາວເຮັດວານນີ້ ເຮົາຍັງວ່າ ປ້າ ໄວດີ. ເຮົາວ່າອັນ ຄິດວານນີ້ ໂອ້ ສອງມື້ພຸ້ນບໍ່ຈັກວ່າ ບລັອກ 800 ກ້ອນເນາະ. ແມ່ນ. ແຕ່ວ່າລາວອັນວ່າບໍ່ແຂງແຮງ ລາວຍໍບລັອກນີ້ກໍແມ່ນທຳມະດາເດ້ເນາະ. ໜັກເຕີບ ຂະໜາດເຮົາຄົນປົກກະຕິມາຊ່ອຍເພິ່ນ ຊ່ວງເຊົ້າກໍຍັງອັນເມື່ອຍ. ເນາະ. ໂດຍ. ຈະຫິ້ວ ຫິ້ວເທື່ອລະສອງ ກ້ອນ ເທື່ອລະສອງກ້ອນ. ທັງເຈັບແຂນທັງເຈັບມືນຳຫັ້ນແຫຼະເນາະ ມືກໍເຈັບ. ຊ່ວງນີ້ ຊ່ວງ ກະເຮົາອັນຈັບລົງໄປເດ້ ບໍ່ໄດ້ນະ. ໂອ້ ຄືວ່າ ບາດໜ້ອຍດຽວ. ມີແຜ ບາດໜ້ອຍດຽວ ມີແຜໜ້ອຍໜຶ່ງເນາະ. ບໍ່ເປັນທີ່ລະລຶກ. ແຕ່ວ່າງ່າຍລາວກໍເປັນຄົນຂະຫຍັນແຫຼະເນາະ. ໂດຍ ຖ້າວ່າຄົນທົ່ວໄປນີ້ບໍ່ເຮັດຫຍັງແລ້ວ ມືສັ່ນນີ້ກໍ ແມ່ນໆ ນັ່ງຫຼິ້ນ ນັ່ງຢູ່ລ້າໆ ແຕ່ນີ້ຊວນດິນຊວນລອນ ຫຼືວ່າເກັບນຸ່ງເກັບ ເຮັດທຸກຢ່າງ ເຮັດທຸກຢ່າງ ເຮັດໄດ້ ທີ່ວ່າລາວເຮັດໄດ້ເດ້. ໂດຍ ຖືວ່າໂອເຄ ເກືອບທຸກຢ່າງວ່າຊັ້ນຊະ. ກິນແລ້ວບໍ່ສະເຂົ້າຫາລຸງອາດ? ກິນແລ້ວ. ອໍ ໄດ້ຫຍັງກິນເຂົ້າເຊົ້າມື້ນີ້? ເປັນໜໍ່ໄມ້ຕົ້ມກັບແຈ່ວ. ປາແດກ ແຈ່ວປາແດກໜ້າໂຕຄັກຢູ່ເນາະ. ໂດຍ ໝົກແລ້ວກໍນັ້ນນະ. ໂດຍ ຄຸມື້ນີ້ຝົນຕົກ ຊິໄປໃສກໍລຳບາກ. ອັນທາງກໍກຳລັງແຫ້ງເນາະ ເຂົ້າມານີ້ ໄຄຢູ່ ເພິ່ນຖົມແນ່ນະແຫຼະ ລົດໃຫຍ່ກໍເຂົ້າມາສະບາຍຢູ່. ເອົາອັນນ່າເສດອັນນັ້ນໃສ່ເດ້. ໂດຍ ໄຄຢູ່ ຝົນຕົກກໍເຂົ້າມາໄດ້ຢູ່ດອກ ລົດໃຫຍ່ກໍ ແຕ່ວ່າຄະແນນມັນຕົກຕະຫຼອດກັນນີ້ແຫຼະ ມັນຊິບໍ່ມີບ່ອນອຽວລົດບາດນີ້. ຄັນເພິ່ນໄຖນາດຳນາໃສ່ກໍເນາະ ຊິຍາກຕົວນີ້ແຫຼະ. ໄຖນານີ້ກໍເຮົາກໍຈອດບໍ່ໄດ້ ເພິ່ນດຳໃຫ້. ໂດຍ ຢູ່ຂ້າງໃນມີໝ່ອງຕັບຢູ່ຕິ? ແມ່ນບໍ່? ບໍ່ເຄີຍເຂົ້າໄປຈັກເທື່ອໃດເຮົາກໍ ລຸງອາດເຄີຍເຂົ້າໄປຢູ່ບໍ່? ມື້ນັ້ນເຫັນເບົາແສນເຂົາໄປກັບຢູ່. ໂອ້ ແມ່ນໄກ່ລົງກ້າເພິ່ນແລ້ວບໍ່? ເພິ່ນຫວ່ານກ້າແລ້ວເນາະ. ແມ່ນ. ແມ່ນໄກ່ ເຮົານ້ອຍກີ້ ມີນາສອງທົ່ງ ພໍ່ລາວໄປຫວ່ານ ໄປປູກເຂົ້າ ໄປປູກເອົາແຕ່ກີ້ເນາະ. ໂດຍ ນາເຮົານັ້ນຊິຕ້ອງປູກເອົາຕອນນັ້ນ. ສັກລົງ ຮະ? ສັກໝາກລຸງບໍ່? ບໍ່ ໃຫ້ມັນເຮັດອັນສຽມຈົກສັບ ມັນຂູດໆໄປ ແລ້ວກໍໂລຍຕາມຮ່ອງສຽມຈົກກັນເດ້. ອັນປູກ ລຸງອາດທັນບໍ່? ໂອ້ ເຄີຍເຮັດບໍ່? ບໍ່ເຄີຍເຮັດ ເຄີຍເຮັດແຕ່ສັກໝາກລຸງ. ອໍ ມັນຊິອັນນ່າ ເອົາສຽມຖາກ ອັນຖາກຫຍ້າກ່ອນ ແລ້ວກໍເອົາສຽມຈົກ ທັບໆໆມາ ແລ້ວເປັນໝ່ອງໆ ແລ້ວກໍເຂົ້າໂລຍ ເຂົ້າໂລຍເປັນຮ່ອງໄປ. ໂດຍ ເປັນປູກເຂົ້າ ແຕ່ເດືອນ 4 ພີ້ໄດ໋ ເດືອນ 5 ເດືອນ 4 ພີ້. ບາງທີໝູ່ຫຼິ້ນສົງການ ພໍ່ໄປໃຫ້ໄປເຝົ້າ ເພາະວ່າ ໃຫ້ໄປເຝົ້ານາ ນາໂຕນີ້ ນາທົ່ງໂຕນີ້ຫັ້ນ ມັນຢູ່ໃນໝູ່ແຫຼະ ຕ້ອງດຳກ່ອນແຫຼະ ຖ້າວ່າດຳນຳດັງກໍນ້ຳຖ້ວມ ນາຫ້ວຍຫຍ້ານະ. ແຕ່ຮ້າຍພໍ່ແດ່ ບາງທີກ້າຍາວນີ້ ໄປນອນເວັນ ໂອ້ຍ ຕະກີ້ນັ້ນນ້ອງວັນໃຫຍ່ ມີແຕ່ເຮົານີ້ແຫຼະທີ່ວ່າບໍ່ລ້ຽງງົວລ້ຽງຫຍັງ ເພາະວ່າກ້າໄລ່ເດ້. ໂດຍ ເປັນເອື້ອຍໝູ່ນີ້ບໍ່ດີເນາະວ່າ ເປັນເອື້ອຍໝູ່ນີ້ ມາ ບາງທີເຮົາເຝົ້າກ້ານີ້ຢາກນອນແທ້ໆເດ້. ໂດຍ ນອນຢູ່ຖຽງນ້ອຍ ນອນ ລົມພັດວອຍໆເນາະ. ມາຕອນເຮົາຢູ່ນີ້ບັດງົວບັດບໍ່ມາ ບັດຕອນເຮົາເຜີນອນຫຼັບນັ້ນຈັກມາຕອນໃດບາດ. ແມ່ນ. ບາງທີອັນງົວກິນກ້າ ລົກກ້າ ອັນໂຕທີ່ງົວກິນນັ້ນລົກອອກ ຢ້ານພໍ່ມາເຫັນ. ລາວບໍ່ຖາມອີກບໍ່ຊະ? ມັນໂກນເດ້ເນາະ. ເພາະວ່າຫຍັງ ເຮົາລົກອອກນະ ລົກອອກໄດ໋ ລົກອອກແລ້ວກໍເຊືອກຍິກລົງຂີ້ຕົມ ເພາະຢ້ານລາວເຫັນ. ຄວາມຂີ້ດື້ຂອງເຮົາແຕ່ກີ້ນະ ແລ້ວກໍຖ້າບໍ່ມີຄັນທຸນນີ້ ເຮົາບໍ່ມາໄດ້ ຕ້ອງເອົາຄັນທຸນ ອັນຂ້ອງຄໍອີກ. ກີ້ນັ້ນເດັກນ້ອຍໄວລຸ້ນນີ້ ບ່າວບຸນເຜີຍ ໜ້າໃກ້ບ່າວບຸນເຜີຍ ບ່າວບຸນເຜີຍນີ້ບໍ່ກ້າຫຍອກດອກແຕ່ກີ້. ໂດຍ ທີ່ມັນຄຸນລົງບໍ່? ແມ່ນ ບາງທີເຮົາ ອັນ ເຮົານອນຢູ່ນານີ້ ນອນຢູ່ນີ້ ເພິ່ນເປີດຜ້າກະຈາດ ອັນນັ້ນເດ້ ເພິ່ນເອົາຜ້າໄມ້ ໄມ້ຈຳໄຄສັບເດ້ ເອົາໄມ້ມາແຍ່ເຮົານອນຢູ່. ບາງທີເຮົາກໍຫວດນ້ຳລົງໄປໃສ່ໂລດແຫຼະ. ຢາກຮ້າຍເນາະ ກໍຄົນກຳລັງນອນ ກະທຸນເຮົາ. ໂອ້ ສະແດງວ່າໂຫດພໍແລ້ວເດ້ນີ້ເນາະ. ທີ່ຫັ້ນຍອມຮັບວ່າດື້ໄດ໋ແຕ່ກີ້. ຄົນໃນເຮືອນນະ ເຮົາໄດ້ດື້ກວ່າໝູ່. ໂດຍ ຕົວະໝູ່ລົງຫ້ວຍກໍມີລະ ບອກໝູ່ລົງຫ້ວຍແລ້ວ ມັນສູງເດ້ ກໍຂຶ້ນບໍ່ໄດ້ ກໍດີ ອັນ ແລ່ນໄປປະເຂົາບາດ. ຄັນຕົວະຕອນເວັນພໍໄຄເດ້ເນາະ ຕົວະກາງຄືນນີ້ພໍແຮງ. ຕອນເວັນນັ້ນແຫຼະ ແຕ່ວ່າຄືເວົ້າແຫຼະ ຄຸມື້ນີ້ໃຫຍ່ມາບໍ່ດື້ແລ້ວດຽວນີ້. ໂດຍ ປ່ຽນແປງແລ້ວ ປ່ຽນແປງ ປ່ຽນແປງແລ້ວ ດີກວ່າເກົ່າ. ປ່ຽນແປງແລ້ວ ບໍ່ດື້ແລ້ວ. ແຕ່ກີ້ຫັ້ນດື້ ແຕ່ກີ້. ຈັກແຫຼະ ບ່າວທອງມີບໍ່ໄດ້ມາຢືນຢັນ ເວົ້າຍ້ອງຕົວເອງກໍບໍ່ຈັກດີກວ່າເກົ່າ ບໍ່ຈັກ. ໂອ້ ລາວວ່າມີລາວບໍ່ຮູ້ດອກ ມື້ນີ້ບໍ່? ໂອ້ ຄຸມື້ນີ້ລາວກໍວ່າບໍ່ດື້ແລ້ວ ຄຸມື້ນີ້ ບອກເຊື່ອງ່າຍຢູ່ນະ ເຊື່ອລາວວ່າ. ຄືສຽງລົດລາວດີດເດີ. ໂດຍ ລົດໄຖມາແລ້ວບາດນີ້ເນາະ. ຂີ້ຕົມຢຽບໃສ່ນີ້ພໍແຮງແລ້ວເນາະ. ເອົາ ພີ່ນ້ອງເນາະ ນັ່ງຫຼິ້ນນັ່ງຄຸຍກັນເລັກນ້ອຍ ພີ່ນ້ອງເອີຍ. ໂອ້ຍ ໄປຫາອັນເອົາອັນນີ້ມາຂາຍເນາະ ແຖວນ້ອຍເນາະ. ແມ່ນຫຍັງເກາະ? ມີຂອງຂາຍຫຍັງຫັ້ນນະ ຫາເລາະຂາຍ ແຖວບ້ານອັນໃດ ນ້ອງແຕວນີ້ເນາະ ມານັ່ງຢູ່ນີ້. ໂດຍ ໄມ້ໜ້ອຍຈິລໍ ໜ້ອຍເຮັດດອກກະຈຽວ ນັ່ງຢູ່ນີ້. ມີແຕ່ບ່າວເງາະປ່າແລ້ວຈັ່ງລະມາ. ຄົນກໍອອກໄຮ່ອອກນາຊ່ວງນີ້ເນາະ ຮອດລະດູການເລີຍ. ກິນຂອງນ້ຳມັນລົດໄຖແລ້ວເນາະ ເຮົາໜ້ອຍກີ້ເຫັນລົດໄຖກາຍແລ່ນສີດນ້ຳມັນລົດເນາະ ລົດໄຖແຂ່ງລົດເພິ່ນໄປຮອດພຸ້ນ ແຂ່ງລົດໄຖ ກັບມາ ວ່າຕົວເອງໄດ້ຂີ່ລົດຫຼາຍແລ້ວ ແຕ່ຈິງບໍ່ຊ່າງຊ້າ ຍ່າງມາໄກ ຂີ່ໄປບໍ່ໄກແລ້ວກໍຍ່າງມານະ ດີໃຈຕິ ດີໃຈ ໂອ້ ກູໄດ້ຂີ່ຫຼາຍກວ່າມຶງວ່າ ບັດຜູ້ຂຶ້ນບໍ່ໄດ້ກໍໄຫ້ແລ້ວບາດນີ້. ແຕ່ຈິງອັນຕົວເອງຫັ້ນຊົ່ວ ຂີ່ບໍ່ໄກແລ້ວຍ່າງກັບມາ. ແຂ່ງລົດຕະກີ້ຫັ້ນ ເຂົານ້ອຍນີ້ ໂອ້ ມ່ວນໄດ໋ ເຫັນຂີ່ລົດໄຖແລ່ນຕາມຫຼັງແຫຼະ. ແມ່ນ ຍາມໄຮ່ຍາມນານີ້ຫາຄຸກຕັກແຕນເນາະ. ແບບເສັ້ນທາງຜ່ານຊີ້ກໍມ່ວນນະເນາະ ລົດລາ ຈັກຊອດສາຍທາງນີ້ເນາະ ລຸງອາດກໍບໍ່ຮູ້ດອກເນາະ. ເພາະວ່າໄປຮອດບ້ານອາຫົງ ອາຫົງ ໂອ້ ຊອດທາງເລກ 10 ພຸ້ນແຫຼະຊະ. ໄປຮອດອາຫົງນ້ອຍພຸ້ນເຂົາບອກ. ແມ່ນບໍ່? ແມ່ນ ເສັ້ນນີ້ແຫຼະ ບ່າວຄຳໄພທີ່ລາວເຄີຍລັດໄປ ລາວວ່າລາວເຄີຍລັດໄປທາງ ອໍ ແລ້ວທາງມັນກໍແບບນີ້ຢູ່ບໍ່ອ້າຍ? ແບບນີ້ແຫຼະລາວວ່າ. ຮອດບ້ານອາຫົງນ້ອຍ ໂອ້ ທາງເລກ 10 ພຸ້ນ ເສັ້ນໄປ ເພາະມັນມີຫຼັກກັນເລີຍເນາະ ໄປຕາມຫຼັກໄຟໄປ. ຂະໜາດຄົນເຊໂນແທ້ຍັງບໍ່ໄດ້ເຂົ້າມາແຖວນີ້ຈັກເທື່ອ ຢູ່ແຕ່ນ້ອຍຈົນໃຫຍ່ຍັງບໍ່ໄດ້ຮູ້. ຄືວ່ານັ້ນມັນບໍ່ແມ່ນ ເຮົາບໍ່ໄດ້ມີຫຍັງນັ້ນເນາະ. ໂດຍ ບໍ່ໄດ້ສູ່ເລາະ. ແມ່ນ ບໍ່ສູ່ເລາະ. ແມ່ນ ຖ້າເລາະກໍເລາະອັນວ່າເຂົ້າໃນເມືອງໂລດນະ. ໃນເມືອງກໍບໍ່ໄດ້ສູ່ເລາະໄດ໋ ໃນເມືອງກໍຫຼົງກັນໄປນີ້ກະ. ບໍ່ ໃນບ້ານເຊໂນນີ້ເພິ່ນເວົ້າກຸ່ມໜຶ່ງກຸ່ມສອງນີ້ກໍຍັງບໍ່ໄດ້ຮູ້ເດ້. ໂດຍ ມີແຕ່ເວົ້າເຊໂນ ໄປໃສກໍເຊໂນ. ແມ່ນ ໄປງານແຕ່ງງານດອງ ຄົນຮູ້ຈັກກໍບໍ່ໄດ້ເວົ້າວ່າບ້ານໃດ ບ້ານນັ້ນບ້ານນີ້ເນາະ ມາງານແຕ່ງເຊໂນ. ໂອ້ ເຊໂນກໍບໍ່ແມ່ນວ່ານ້ອຍໆເນາະ. ແມ່ນ ຄະແນນວ່າຕັ້ງເລາະອີ່ຫຼີນີ້ຫຼົງ ຫຼົງນະ ມັນມີຫຼາຍຊອຍເດ້. ແມ່ນ ຂະໜາດເຂົ້າມາຫາອ້າຍອາດນີ້ ຄະແນນໃຜບໍ່ເຄີຍເຂົ້າມານີ້ກໍຫຼົງໄດ໋ ຄະແນນບອກທາງຊື່ນີ້ກະ. ມາມື້ແລກຫັ້ນໂທຫາວ່າຍາວເປີດກ້ອງຈົນຕັ້ງແຕ່ອັນປາກທາງພຸ້ນ. ໂດຍ ລ້ຽວຂວາ ລາວວ່າ ໄປຮອດວັດລ້ຽວໃສ ລ້ຽວຊ້າຍ ລ້ຽວຊ້າຍ ລ້ຽວຂວາອີກ ຕົງໆ ຫັ້ນນະ ຕົງເລີຍ ມັນມີໝ່ອງດຽວຢູ່ເດ້ ຕົງລົງຄອງເລີຍບໍ. ເພາະວ່າເຮົາບໍ່ເຄີຍເຂົ້າມາເດ້ ເພາະວ່າເຫັນແຕ່ໃນຄລິບແຫຼະ ຕອນນັ້ນອ້າຍລາວຢູ່ຫັ້ນເນາະ ບໍ່ຍາວ ໄອ້ເປີດກ້ອງໃຫ້ເບິ່ງ. ສາວບຸນມາທີແລກຈອດລົດ ສາວບຸນ ຂະຫຍັນໝາ ໝາແລ່ນໃສ່ເນາະ ໝາຫຼາຍຊ້ຳ ເຮົາຈອດລົດເຮົາມາເບິ່ງກ່ອນວ່າ ເບິ່ງທິດທາງເບິ່ງ ຢ້ານວ່າໝາແລ່ນໃສ່. ໄປຈອດໄກໆ ຈະເປັນເນາະ ມື້ນີ້ກໍຄືຊິບໍ່ໄດ້ເຮັດຫຍັງເນາະລຸງອາດເນາະ. ໂດຍ ເບິ່ງໄປພີ່ນ້ອງເອີຍ ເອົາໄປເບິ່ງ ເອົາເຂົ້າຈີ່ໄວ້ກິນ ຄິດວ່າຍັງບໍ່ໄດ້ກິນເຂົ້າເຊົ້າ ໄປຊື້ຂອງກິນມາໃຫ້ກໍເພິ່ນຍັງຮອດບໍ່ທັນລົງ ເອົາໄວ້ກິນກ່ອນ. ຂອບໃຈເດີ. ໂດຍ ເຈົ້າຈີ່ເກົ້າເຈົ້າເກົ້າເລີບ. ແມ່ນ ເຊໂນກໍຢູ່ແຖວນີ້ກໍມີແຕ່ນີ້ລະເນາະ ໄອ້ໜ້າ ແຖວວົງວຽນ ແມ່ນ ຊື້ໜ້າ ປກສ ໂດຍ ບ່ອນສາມລໍ້ຫັ້ນແຫຼະ ສາມລໍ້ສາມຄົນນະ. ແຕ່ຂ້ອຍນະມັກຊື້ຕົວໜ້າຕະຫຼາດແລງ. ອໍ ກ່ອນໜຶ່ງ 16,000 ນະ ໂອ້ ມັກກິນແລ້ວນະ. ເອົາ ມີບໍ່? ຕະຫຼາດແລງຫັ້ນເດ້. ອໍ ທີ່ວ່າເພິ່ນມີປ້າຍເຂົ້າຈີ່ໃຫຍ່ໆນະ ແຕ່ວ່າເພິ່ນປິດສາມມື້ແລ້ວ ເພິ່ນບໍ່ເປີດ. ບໍ່ເຄີຍໄປກິນເຮົາ. ແມ່ໄດ້ກິນແນ່ນອນ ຊື້ມາຝາກເນາະ. ໂດຍ ແຊບຢູ່ອ້າຍ. ກ່ອນ 16,000 ໂອ້ ມັນນຸ້ມແບບ ທາງໃນມັນເປັນແບບມີຊີດແບບ ແມ່ນ ອັນຄ້າຍໆກັບອັນໃດ ເຈົ້າເຄີຍກິນບໍ່? ອັນເປັກກີ້ບີນະ ເປັກກີ້ອັນທີ່ເຂົາຂາຍຢູ່ໃນສະຫວັນນະ. ຮອດບໍ່ຮູ້. ມັນທາງໃນມັນຊິເອີ້ນວ່າບໍ່ຄືເຂົ້າຈີ່ເຮົາທົ່ວໄປນະ ແຕ່ວ່າສູດທົ່ວໄປນີ້ກໍແຊບ. ສູດຂອງເພິ່ນ ສູດມັນເປັນສູດຝຣັ່ງ ແຕ່ວ່າສູດ ແຕ່ນ້ຳຈິ້ມເພິ່ນກໍຊິແຍກໃຫ້ເນາະອ້າຍເນາະ. ໂດຍ ມີນ້ຳຈິ້ມພ້ອມ. ແຊບ ເພິ່ນຈະເຈ້ຍຖົງກະດາດອີກເດ້. ເປັນຄືອັນສະຫວັນຫັ້ນບໍ່? ຄືເພິ່ນຂາຍຢູ່ສະຫວັນຫັ້ນບໍ່? ແມ່ນໆ ຄືເຂົ້າຈີ່ວຽງຟ້າໄປຊັ້ນຫະ. ເຄີຍກິນແຕ່ເຂົ້າຈີ່ແມ່ຫຍັງ ແມ່ເບືອມແມ່ ຢູ່ສະຫວັນນະ. ເຮົາບໍ່ເຄີຍກິນແຕ່ເຂົ້າຈີ່ວຽງຟ້າ. ລາວວ່າໃຫ້ຕຸ້ຍເດ້ອ້າຍ ຫາກິນເນາະ ຂອງແຊບຫາກິນທຸກໝ່ອງບໍ່? ບໍ່ຕຸ້ຍຈັ່ງໃດລາວວ່າ. ພີ່ນ້ອງເນາະ ດຽວໃຫ້ເພິ່ນນັ່ງຄຸຍກ່ອນ ດຽວພາມາເບິ່ງທາງນີ້ພີ່ນ້ອງເນາະ. ດິນດອນເພິ່ນກະເນາະ ຝົນຈະຕົກເດີມື້ນີ້ເນາະ ພໍໃຫ້ທາງໂຮງງານເພິ່ນໄດ້ສວນນັ້ນ ພໍໃຫ້ມັນແລ້ວພີ່ນ້ອງເອີຍ. ແຕ່ກະຊິຫ້າມໄດ້ຢູ່ບໍ່ລະເນາະ? ຮະ? ຮະ? ແມ່ນຫຍັງເກາະ? ສວນໄດ້ ສວນເບິ່ງແລ້ວບໍ່? ສວນເບິ່ງແລ້ວ ມື້ວານນີ້ກໍສວນໄດ້ ມື້ຊືນ ຊືນກໍສວນໄດ້. ພໍດີມັນແຈບແລ້ວກໍມັນບໍ່ໄດ້ຕິດເດ້. ບໍ່ໄດ້ຕິດບໍ່? ມັນບໍ່ໄດ້ຕິດ ມັນແຈບເລີຍ. ເຮົາກໍຢຽບລົງງ່າຍ ເອົາຢຽບລົງງ່າຍເອົາ ເພາະວ່າແມ່ສວນລົງເບິ່ງແຕ່ມື້ຊືນ. ອໍ ໄດ້ແລ້ວ. ໂດຍ ໂດຍ ໂດຍ. ເພາະວ່າມັນກໍ ແຕ່ກີ້ມັນເປັນດິນມັນລົງໂຄງເຄງແລ້ວມັນບໍ່ແຈບ ແມ່ນບໍ່ລະ? ມັນກໍນ້ຳມັນຊຶມເຂົ້າໝ່ອງທີ່ມັນບໍ່ແຈບ ບັດນີ້ແຈບຄັກແລ້ວ ບັດນີ້ມັນກໍກ້າມນ້ຳ ມັນກໍມີໂອກາດຊຶມເຂົ້າ ບັດນີ້ແມ່ຢຽບລົງເບິ່ງແລ້ວກໍບໍ່ໄດ້ຕິດ ສວນ ບໍ່ໄດ້ຕິດແລ້ວບໍ່? ອໍ ສວນສະບາຍໆ ສວນສະບາຍກວ່າຕອນທີ່ມັນ ອ້າວ ຄັນວ່ານັ້ນກໍ ຫ້ວຍ ສວນແລ້ວແຫຼະເນາະ. ແຕ່ກີ້ຍັງວ່າມັນພົງຂະເຍາະຂະເຍາະ. ອັນນີ້ຢຽບເອົາ ຢຽບເອົາ ນີ້ແມ່ຢຽບເອົາຫັ້ນມື້ວານ. ໂອ້ ບ່ອນນີ້ບໍ່? ຈະຢຽບລອງເບິ່ງບ່ອນນີ້. ທາງເບື້ອງນັ້ນກໍສວນໄດ້ຄືກັນ. ເພາະວ່າມັນແຈບກວ່າເກົ່າ ແລ້ວມັນກະ ແຕ່ກີ້ຄິດວ່າ ໂອ້ ມັນເຮັດບໍ່ໄດ້ດອກ ວ່າມັນປຽກມັນແໜ້ນຂະໜາດນີ້. ໂດຍ ແຮງງ່າຍ ງ່າຍກວ່າແຕ່ກີ້ອີກ. ແມ່ນ ເພາະວ່າມັນແໜ້ນເລີຍ ແລ້ວມັນກໍບໍ່ມີນ້ຳ. ໂດຍ ໂດຍ. ເຮັດ ແມ່ເຮັດແຕ່ມື້ຊືນກໍສະບາຍກວ່າເກົ່າ. ເອົາ ເວລາຈະ ແລ້ວຈັ່ງຊວນລອງເບິ່ງຊະເນາະ. ມັນຫັ້ນບໍ່ມີເວລານີ້ ເຮັດຮົ້ວຊັ້ນແລ້ວ ບັດນີ້ໄກ່ກໍໄປກິນເຂົ້າ. ໄກ່ໄປກິນອັນເຂົ້າ ເຂົາຈັ່ງຊິເຮັດ. ແມ່ນຢູ່ ເພິ່ນຫວ່ານກ້າແຫຼະເນາະ. ໄກ່ໄປກິນກ້າເຂົາ ກິນໄກ່ເຂົາເຈົ້າກໍໄປ. ໄດ້ຄ່ອຍ ຊິວ່າໄດ້ ມັນກໍຫຼາຍວຽກເນາະ. ເຮັດເອົາຮົ້ວໃຫ້ແລດຕົກໂຕນຍອດຢາຈ່ອຍ. ງົວກໍມາກິນເບິດເລີຍ ໝາກພິກ. ຫາຊອກ ງົວບໍ່ ຄືໄກ່ກິນ? ງົວ. ອໍ ງົວເຂົ້າມາມື້ນັ້ນກໍແລ່ນບໍ່ທັນ ເຈັບຫົວເຂົ່າ. ຊິວ່າແນວໃດລະ ຮ້າຍກໍເປັນແລ້ວເນາະ. ຊິວ່າແນວໃດ ໄກ່ກໍໄດ້. ໂດຍ ບ້ານເຂົາສີ່ຫ້າຮອບແລ້ວ ບໍ່ຢາກໃຫ້ມັນໄປເຮືອນ. ໄປກ້າເຂົາ. ກິນແລ້ວບໍ່ເຂົ້າເຊົ້າ? ຍັງ. ຍັງກິນເຂົ້າຊ້ຳ. ຍັງ. ອໍ ເດ້ ເອົາເຂົ້າຈີ່ນຳລຸງອາດມາກິນກ່ອນກໍໄດ້ ຊື້ມາໃຫ້ຄົນລະກ້ອນ. ກິນພໍອຸ່ນທ້ອງ. ອ່ະ ພີ່ນ້ອງເນາະ ຄັນວ່າມັນຊວນໄດ້ກໍແລ້ວຈັ່ງລອງຊວນລອງເບິ່ງເນາະ. ເອົາ ພີ່ນ້ອງເອີຍ ເອົາກິນເຂົ້າຈີ່ກ່ອນ. ກິນເຂົ້າຈີ່ກ່ອນ ແລ້ວກິນກໍໄວ້ກິນມາແລ້ວ. ເຂົ້າຈີ່ມັນມີແຮງ ມີແຮງກ່ອນ ຈັ່ງຊິກິນຜັກ. ຜັກວິຕາມິນເນາະ. ເອົາ ຊະພີ່ນ້ອງເອີຍເນາະ ກໍຄລິບນີ້ກໍບໍ່ມີຫຍັງຫຼາຍ ຊະພີ່ນ້ອງເອີຍ ກໍເຂົ້າມາຢ້ຽມຢາມທາງລຸງອາດເນາະ. ກະທາງເບິ່ງມື້ນີ້ວ່າ ຄັນວ່າຝົນບໍ່ຕົກເນາະ ເພິ່ນກໍວ່າສວນດິນສວນດອນນີ້ແຫຼະພີ່ນ້ອງເນາະ. ຄັນຝົນຕົກກໍຄືຊິບໍ່ໄດ້ສວນພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຊິໄດ້ຂໍລາພໍ່ແມ່ພີ່ນ້ອງໄປກ່ອນແລ້ວ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເບິດທຸກຜູ້ທຸກຄົນນະພີ່ນ້ອງເນາະ. ໂດຍສຸດທ້າຍນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີພີ່ນ້ອງເດີ. ລ່ຳລວຍ ລ່ຳລວຍເບິດທຸກຜູ້ທຸກຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.